ຈະເລີນພອນຍາດໂຍມສາທຸຊົນພຸດທະບໍລິສັດທັງຫຼາຍ. ປັດຈຸບັນນີ້ໂລກນັບມື້ວຸ່ນວາຍສັບສົນ, ສັງຄົມຄົນຍ່ອມມີຈິດໃຈຖົດຖອຍຕົກຕ່ຳລົງ ນັບມື້ນັບຫຼາຍຂຶ້ນ, ດັ່ງທີ່ເຫັນຂ່າວບໍ່ດົນມານີ້. ເປັນຂ່າວທີ່ໜ້າສະເທືອນຂວັນ, ສະແດງໃຫ້ເຫັນວ່າມະນຸດນັບມື້ນັບມີຈິດໃຈຕົກຕ່ຳລົງໄປຫຼາຍພໍສົມຄວນ. ການເວົ້າແນວນີ້ບໍ່ໄດ້ໝາຍຄວາມວ່າມະນຸດທຸກຄົນເປັນແນວນັ້ນໝົດ, ໝາຍຄວາມວ່າບາງຄົນ ບາງກຸ່ມ ບາງຈຳພວກ, ໂດຍສະເພາະແມ່ນຜູ້ທີ່ຂາດຫຼັກແຫ່ງຄວາມເມດຕາ. ຄັນເມື່ອໃດບຸກຄົນໃດຫາກຂາດຄວາມເມດຕາຕໍ່ກັນ, ຍ່ອມຈະສາມາດທຳລາຍເພື່ອນມະນຸດດ້ວຍກັນ ຫຼືແມ່ນແຕ່ສັດອື່ນໃຫ້ພິນາດ, ຍ່ອມຈະເຮັດໃຫ້ເຂົາເຈົ້າກ້າຫານ, ສາມາດທີ່ຈະບຽດບຽນຄົນອື່ນ ຫຼືວ່າສັດອື່ນໃຫ້ເຖິງແກ່ຊີວິດ. ສະນັ້ນ ເປັນສິ່ງຈຳເປັນຢ່າງຍິ່ງທີ່ຄົນໃນຍຸກປັດຈຸບັນຄວນຈະມີຄວາມເມດຕາ, ຄວນຈະຈະເລີນເມດຕາໃຫ້ຫຼາຍຂຶ້ນ, ຄວນຈະມີຫຼັກທຳທີ່ເປັນຫຼັກແຫ່ງຄວາມລະອາຍ ແລະ ຢ້ານກົວຕໍ່ບາບ. ຖ້າບໍ່ດັ່ງນັ້ນກໍບໍ່ຕ່າງຫຍັງກັບສັດເດຍລະສານ, ຈິດໃຈຍ່ອມຈະຕ່ຳລົງເທື່ອລະນ້ອຍເທື່ອລະນ້ອຍ, ຍ້ອນບໍ່ມີຄວາມຢ້ານກົວຕໍ່ບາບ, ຍ້ອນບໍ່ມີຄວາມເກງກົວຕໍ່ບາບ. ຖ້າວ່າມະນຸດມີຄວາມຢ້ານກົວຕໍ່ບາບ ແລະ ມີຄວາມເມດຕາຕໍ່ສັບພະສັດທັງຫຼາຍ, ກໍຈະເຮັດໃຫ້ຈິດໃຈອ່ອນໂຍນ, ບໍ່ສາມາດທຳລາຍຄົນອື່ນໃຫ້ເຈັບປວດ ຫຼືວ່າໃຫ້ທຸກທໍລະມານ ຫຼືວ່າໃຫ້ເສຍຊີວິດໄດ້. ຖ້າເວົ້າຢູ່ໃນລະດັບສັງຄົມ, ຄືບໍ່ທຳລາຍເພື່ອນຮ່ວມຊີວິດ, ບໍ່ທຳລາຍເພື່ອນຮ່ວມບ້ານ, ບໍ່ທຳລາຍເພື່ອນຮ່ວມສັງຄົມດຽວກັນ. ຖ້າເວົ້າລະດັບໂລກ, ຄືບໍ່ກໍ່ໃຫ້ເກີດສົງຄາມ, ທຳລາຍຮາວີບຽດບຽນເຊິ່ງກັນແລະກັນ. ສິ່ງເຫຼົ່ານີ້ເຮົາຈະປະຕິບັດແນວໃດເພື່ອໃຫ້ຈິດໃຈຂອງເຮົາມີຄວາມເມດຕາ? ແນ່ນອນໄດ້ວ່າຈະເລີ່ມຕົ້ນມາຈາກການຮັກສາສິນຫ້າເປັນພື້ນຖານ. ເລີ່ມຈາກຂໍ້ທີໜຶ່ງ ຄືປານາ, ບໍ່ທຳລາຍ, ບໍ່ບຽດບຽນຊີວິດສັດອື່ນ, ແລ້ວຄ່ອຍໆພັດທະນາໄປສູ່ການຝຶກຝົນຕົນເອງໃຫ້ມີຈິດໃຈເມດຕາຕໍ່ເພື່ອນຮ່ວມໂລກ, ຕໍ່ເພື່ອນຮ່ວມຄອບຄົວດຽວກັນ. ເວລາຜົວເມຍຜິດກັນ, ກໍໃຫ້ຮັກສາໄວ້ເຊິ່ງຄວາມເມດຕາຕໍ່ກັນ. ແມ້ວ່າຈະມີຄວາມຮັກອັນຂາດສະບັ້ນລົງ, ແຕ່ໃຫ້ເຫຼືອໄວ້ເຊິ່ງຄວາມເມດຕາວ່າເຮົາເປັນເພື່ອນຮ່ວມໂລກດຽວກັນ, ເປັນເພື່ອນຮ່ວມເກີດແກ່ເຈັບຕາຍດ້ວຍກັນ. ບໍ່ຄວນທີ່ຈະພັດພາກຊີວິດຄົນອື່ນ ແລະ ບໍ່ມີໃຜທີ່ຈະເປັນເຈົ້າຊີວິດຂອງໃຜ. ສະນັ້ນ ຫຼັກທຳຂອງພະພຸດທະອົງນີ້ຍັງໃຊ້ໄດ້ສະເໝີ ຫາກວ່າມະນຸດພວກເຮົານຳເອົາໄປພັດທະນາ, ນຳເອົາໄປປະຍຸກໃຊ້ເຂົ້າກັບການດຳເນີນຊີວິດ. ແລະ ຫຼັກແຫ່ງຄວາມເມດຕານີ້ສາມາດພັດທະນາໄປສູ່ການຮູ້ແຈ້ງ, ການຫຼຸດພົ້ນມັກຜົນນິບພານໄດ້, ບໍ່ແມ່ນເລື່ອງທຳມະດາ ຖ້າຫາກວ່າຄ່ອຍໆພັດທະນາໄປ. ບຸກຄົນທີ່ມີຄວາມສະເທືອນໃຈ, ບຸກຄົນທີ່ມີຄວາມເຫັນອົກເຫັນໃຈຄົນອື່ນ ໃນເມື່ອຄົນອື່ນຕົກທຸກ, ໃນເມື່ອຄົນອື່ນມີຄວາມລຳບາກ, ຖືວ່າເປັນບຸກຄົນທີ່ມີຈິດໃຈດີງາມ. ກົງກັນຂ້າມ, ບຸກຄົນໃດທີ່ບໍ່ຫວັ່ນໄຫວໃນເມື່ອທຳຮ້າຍຄົນອື່ນ ຫຼືໃນເມື່ອເຫັນຄົນອື່ນຖືກທຳຮ້າຍບຽດບຽນ, ຖືວ່າບຸກຄົນນັ້ນເປັນຄົນທີ່ບໍ່ໝາຍຄວາມວ່າຈິດໃຈທຸ່ນທ່ຽງ, ແຕ່ເປັນຈິດໃຈທີ່ຫຍາບກະດ້າງ, ບໍ່ມີຄວາມເຫັນອົກເຫັນໃຈ, ບໍ່ມີຄວາມໂອບອ້ອມອາລີ, ບໍ່ມີຄວາມເມດຕາປານີແກ່ຄົນອື່ນ ຫຼືສັດອື່ນ. ພະພຸດທະອົງສອນໃຫ້ສາວົກທັງຫຼາຍໃຫ້ພິຈາລະນາ, ໂດຍສະເພາະແມ່ນໃນເລື່ອງຂອງລາຮຸນ, ພະລາຮຸນ, ເຊິ່ງວ່າເປັນ ລູກຊາຍຂອງພະພຸດທະເຈົ້າໂດຍກົງ. ເພິ່ນເຄີຍສອນໃຫ້ຈະເລີນເມດຕາ. ເພິ່ນບອກວ່າການຈະເລີນເມດຕາພາວະນາ ແມ້ພຽງແຕ່ດີດນິ້ວມືດຽວ ກໍຊື່ວ່າເປັນຜູ້ບໍ່ເຫີນຫ່າງຈາກຊາດ. ບຸກຄົນໃດທີ່ຈະເລີນເມດຕາພາວະນາ ຈະເປັນຜູ້ທີ່ສາມາດເຮັດໃຫ້ຈິດໃຈເຂົ້າເຖິງມັກຜົນນິບພານໄດ້. ແລ້ວແຕ່ບຸກຄົນນັ້ນຈະພັດທະນາວ່າຕ້ອງການຈະຈະເລີນແບບເມດຕາພາວະນາ ຫຼື ຈະເລີນແບບອານາປານະສະຕິ ຫຼື ຈະເລີນແບບໃດ. ແຕ່ການຝຶກໃຈໃຫ້ມີຄວາມເມດຕາຕໍ່ສັບພະສັດທັງຫຼາຍ ຈະເຮັດໃຫ້ເຮົານີ້ເປັນຜູ້ທີ່ມີຈິດໃຈສູງ. ເມື່ອເປັນຜູ້ທີ່ມີຈິດໃຈສູງແລ້ວ ຈະບໍ່ທຳຮ້າຍຄົນອື່ນໂດຍເດັດຂາດ ບໍ່ວ່າຈະໃນກໍລະນີໃດ. ຖ້າຫາກວ່າເຮົາບໍ່ສາມາດຢູ່ຮ່ວມກັບບຸກຄົນໃດບຸກຄົນໜຶ່ງໄດ້ ເຮົາກໍຈະຖອຍຫ່າງອອກມາ ຫຼື ແມ່ນແຕ່ເຂົາທຳຮ້າຍເຮົາ ເຮົາກໍຈະມີຄວາມເມດຕາຕໍ່ເຂົາຜູ້ນັ້ນ. ຍາກນັກໜາທີ່ຈະທຳຮ້າຍຄົນອື່ນ. ສະນັ້ນ ໃນໂລກແຫ່ງຄວາມວຸ່ນວາຍສັບສົນນີ້ ເປັນສິ່ງຈຳເປັນຫຼາຍທີ່ທຸກຄົນຈະຫັນມາຝຶກຕົນເອງໃຫ້ມີຄວາມເມດຕາປານີ ເພື່ອຍົກຈິດຂອງຕົນເອງໃຫ້ສູງຂຶ້ນ ເພື່ອບໍ່ທຳລາຍຕົນເອງ ແລະ ບໍ່ທຳລາຍຄົນອື່ນ. ຖ້າຫາກວ່າສັງຄົມມະນຸດມີຄົນມີຄວາມເມດຕາຫຼາຍຂຶ້ນ, ສັງຄົມກໍຈະໜ້າຢູ່, ຈະບໍ່ເປັນອັນຕະລາຍ, ຈະເປັນທີ່ຢູ່ຢ່າງສະຫງົບຮົ່ມເຢັນ. ແລະ ອີກສຳຄັນຢ່າງໜຶ່ງຄືຈະຕ້ອງມີຫິລິ, ມີໂອດຕັບປະ, ມີຄວາມຢ້ານກົວຕໍ່ບາບ, ມີຄວາມລະອາຍເວລາຈະເຮັດຄວາມຊົ່ວ ເຫຼົ່ານີ້ເປັນຕົ້ນ. ທຳສອງຢ່າງນີ້ ຫິລິ ໂອດຕັບປະ ເປັນທຳຄູ່ກັນ ມາປະສົມປະສານກັບຄວາມເມດຕາ ກໍຈະເຮັດໃຫ້ດຳເນີນໄປດ້ວຍດີ ປະຄັບປະຄອງກັນໄປ ແລະ ເຮັດໃຫ້ບຸກຄົນນັ້ນ ເມື່ອນຳເອົາມາປະພຶດປະຕິບັດແລ້ວ ຈະເຮັດໃຫ້ເປັນຜູ້ທີ່ມີຈິດໃຈສູງສົ່ງ ເໝືອນດັ່ງຝຶກຕົນເອງໃຫ້ເປັນເທບໃນເມືອງມະນຸດ. ຂໍຈະເລີນພອນ.